ເຝົ້າລະວັງພາຍຸຝົນ ເລີ່ມສົ່ງຜົນເສຍຫາຍແຕ່ຕົ້ນລະດູ. ຕ້ອງຍອມຮັບວ່າຟ້າຝົນປີນີ້ຕົກດີ ແລະ ຕົກຢ່າງທົ່ວເຖິງໃນທົ່ວປະເທດ, ຕ່າງແຕ່ວ່າມີບ່ອນຕົກຫຼາຍ, ຕົກໜ້ອຍ. ເທົ່າທີ່ໄດ້ຕິດຕາມແຫຼ່ງຂ່າວຕັ້ງແຕ່ເດືອນມີນາ ເຖິງເດືອນເມສາ ຈົນສະຫຼອງປີໃໝ່ລາວແລ້ວ, ຝົນໄດ້ຕົກໜັກຕົກຫຼາຍຢູ່ທາງພາກກາງ ແລະ ພາກໃຕ້. ແຕ່ຖ້າມີແຕ່ຝົນກໍຍັງບໍ່ເປັນຕາໜ້າຢ້ານພໍເທົ່າໃດ, ແຕ່ຖ້າມີລົມພັດແຮງ, ໝາກເຫັບຕົກ ມັກສົ່ງຜົນເສຍຫາຍຕໍ່ຊີວິດ ແລະ ຊັບສິນໂດຍກົງ ແລະ ທາງອ້ອມ. ພຽງແຕ່ທ້າຍໜາວກ້າວເຂົ້າສູ່ຝົນໃນວັນທີ 9 ເມສາ 2025 ລົມໄດ້ພັດແຮງກະໜ່ຳເຂົ້າເຂດເມືອງລະຄອນເພັງ ແຂວງສາລະວັນ ໄດ້ຮັບຜົນກະທົບທັງໝົດແປດບ້ານ, 100 ກວ່າຄອບຄົວ, ປະເມີນມູນຄ່າເສຍຫາຍ 800 ລ້ານກວ່າກີບ. ມາວັນທີ 18 ເມສາ 2025 ເກີດເຫດລົມພັດເຂົ້າຢູ່ເມືອງທ່າແຂກ ແຂວງຄຳມ່ວນ ໄດ້ຮັບຜົນເສຍຫາຍຫຼາຍຫຼັງຄາເຮືອນ. ນອກຈາກນີ້ ຍັງມີຢູ່ເຂດເມືອງນອງ ແຂວງສະຫວັນນະເຂດ ແລະ ເຂດບ້ານໂພນໄຜ່ ເມືອງສາລະວັນ ຕົ້ນໄມ້ຫັກ, ຫຼັງຄາປິວ ແລະ ເສົາໄຟຟ້າຫັກຫຼາຍຕົ້ນ, ຍັງບໍ່ມີການປະເມີນຄວາມເສຍຫາຍຢ່າງເປັນທາງການ. ລ່າສຸດ, ເຫດການສະຫຼົດຢູ່ບ້ານດ່ານ ເມືອງທົ່ງມີໄຊ ແຂວງໄຊຍະບູລີ, ລົມພັດຕົ້ນໄມ້ໃຫຍ່ລົ້ມທັບເຮືອນ, ລົດ ແລະ ມີຜູ້ເສຍຊີວິດໜຶ່ງຄົນ. ອັນນີ້ເວົ້າສະເພາະເຫດການຕົ້ນເດືອນເມສາ ຫາຫຼັງປີໃໝ່ລາວ, ເປັນພຽງໄລຍະເລີ່ມຕົ້ນລະດູການ. ໄພທຳມະຊາດກໍໄດ້ເລີ່ມສົ່ງຜົນເສຍຫາຍໃຫ້ກັບປະຊາຊົນ, ນັບວ່າເປັນເລື່ອງທີ່ບໍ່ດີຕັ້ງແຕ່ຕົ້ນປີໃໝ່ລາວ, ເພາະທຸກມື້ນີ້ສະພາບອາກາດຜັນຜວນໜັກ, ບຶດຮ້ອນບຶດໜາວ, ບຶດລົມບຶດແລ້ງ, ສອງມື້ແດດດີ ສີ່ມື້ບົດ, ຈົນນຳບໍ່ທັນ, ບາງຄົນກໍປະໝາດຂາດຄວາມລະວັງກໍມີ ແລະ ເຖິງແມ່ນວ່າເຮົາຫ້າມບໍ່ໃຫ້ເກີດຂຶ້ນໄດ້, ແຕ່ສິ່ງທີ່ພວກເຮົາເຮັດໄດ້ກໍຄືການໝັ່ນເບິ່ງການແຈ້ງເຕືອນໄພອາກາດຈາກຂ່າວສານຕ່າງໆທາງອອນລາຍຢ່າງເປັນປະຈຳ. ຢ່າງໜ້ອຍກໍໃຫ້ໄດ້ລະມັດລະວັງ, ມີສະຕິ ແລະ ຫາວິທີປ້ອງກັນເອົາຕົວລອດຈາກໄພອັນຕະລາຍຈາກທຳມະຊາດໄດ້. ນອກຈາກນັ້ນ ກໍຄວນຈັດຕັ້ງປ້ອງກັນເວນຍາມເພື່ອເຝົ້າລະວັງເຫດສຸກເສີນທີ່ເກີດຈາກພາຍຸຝົນຕົກໜັກ ເພື່ອຊ່ວຍບອກເຕືອນກັນໃນເວລາອັນເລັ່ງດ່ວນ. ບົດຄວາມໂດຍ ຄຳພຸດ.